ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາດຳນາຊ່ອຍນ້ອງໝິງເດີທຸກຄົນ. ຊິໄດ້ດຳນາຫຼືລຸກກ້າບຸມື້ນີ້. ສວຍແລ້ວທຸກຄົນ, ຫິວລົງມາມື້ນີ້ກະ ໝິງ. ນີ້ທຸກຄົນ ເພິ່ນລົກກ້າ ລົກເອງດຳເອງ ເພາະວ່າໄດ້ຈັກມັດແລ້ວ. ໂອ້ຍ ຫາກັນ ກ້າພໍດີດຳເນາະ ໝິງເນາະ. ມັນຢາກສັ້ນໜ້ອຍໜຶ່ງລະ ແຕ່ວ່າດຳງ່າຍ. ຄືແບບມັນແນມໄປຄືເປັນກີບຫັ້ນນະ. ຈ້າງຄົນມາລົກນຳມື້ນີ້ ເພາະວ່າ ແມ່ນ ສະບາຍເນາະ ເຕະກ້າຄູ່ມື້ນີ້ໃຊ້ໄມ້. ແມ່ນ ໃຊ້ອັນນັ້ນບໍ່ໄຫວ ມັນປວດແອວ. ແຕ່ກ້າມີແຕ່ ຂໍອະນຸຍາດນະ ມີແຕ່ໃຊ້ອັນຕີນແຫຼະເນາະເຕະ. ມາເດີ ມາເດີທຸກຄົນ ມາລົກກ້າດຳນາຊ່ອຍນ້ອງໝິງເດີ. ມຽວເດ້ຊະ ມຽວບໍ່ໄດ້ລົງບໍ່ມື້ນີ້? ບໍ່ໄດ້ລົງ ເພິ່ນຊັກຂອງຊັກເຄື່ອງເພິ່ນ. ລົກກໍສະບາຍຢູ່ບໍ່? ສະບາຍຢູ່. ມາ ມາ ຜູ້ບ່າວ ຜູ້ບ່າວມາລົກກ້າຊ່ອຍເນາະ. ຜູ້ບ່າວໄປໃສເບິດ ເນາະ. ຄັນແມ້ແຕ່ບ່າວກົບກໍຍັງບໍ່ເຫັນນະ ໝິງ. ເຂົາຮອດບໍ່ມາໃກ້. ແມ້ແຕ່ກົບກໍຍັງບໍ່ເຫັນ ຍັງວ່າ ຍາມນັ້ນນະ ຄືເຫັນດີແທ້. ອັນທີ່ລູກເອົາເລື່ອຍລາວຫາບໄປ. ອ້າ ງົວລົງກິນເຂົ້າຜູ້ໃດເຮີ້ຍ? ຜູ້ ງົວຜູ້ໃດ? ຂາໂວ ສຽງໂທລະສັບນ້ອງປິວຄືດັງແທ້. ດຳນານີ້ກໍສຽງເພງເຂົາວ່າຈັກສາຍຕີ້ ຈັກສາຍໝໍລຳເນາະ. ຮອດບໍ່ເດືອນໜຶ່ງກ້ານີ້? ເດືອນຫົກເຈັດມື້ແລ້ວ. ແຕ່ວ່າມັນບໍ່ຍາວ ນາແຊງມັນບໍ່ຍາວຄືນາປີໃດເຈ້. ມັນໜາວ. ແມ່ນຫຍັງຄືກັນ ປູກຜັກຄືກັນນະ. ນາປີ ປີກາຍນີ້ພີ້ເຄິ່ງພີ້. ມັນລົກເນີ້ຍ ນາແຊງລະມັນສັ້ນ. ມາເດີ ມາເດີ ມາລົກກ້າຊ່ອຍນ້ອງໝິງ. ກະປູເພາະໄຕ່ແງມໆຢູ່ມື້ກີ້ນີ້. ຫອຍດອກຫອຍແດງກໍບໍ່ຄ່ອຍມີກໍໄດ້ເຈ້ ເນາະ. ປ້າດ ຕະກີ້ນີ້ດຳນາລົງນີ້ເບິດ ຕື່ນເຊົ້າມານະ. ມັນກັດ. ບໍ່ ເຂົາເຈົ້າກໍຂ້າຫຼາຍເດ້ ກັບຄົນກໍຫາເບິດປີເບິດນັ້ນເນາະ. ພວກຫາໄປຈີ້ມກໍຍ່າຍຈົນບໍ່ທັນ. ສອງຄົນບໍ່ປິວຫະ? ຜູ້ດຽວ. ສອງຄົນຍັງພໍເພິ່ນຈັ່ງໄດ້ໄວ. ທຸກຄົນຍ້າຍຕາກ່ອນບັດນີ້ ເພາະວ່າຕາກ້ານ້ອງໝິງເພິ່ນມີສອງຕາ. ຕານີ້ມັນຢາກຫ່າງແດ່ທຸກຄົນ ມາລົກຕາໃໝ່ເລີຍ. ມາເດີ ມາເດີ ຜູ້ໃດຊິມາລົກກ້າຊ່ອຍນະ ຕ້ອງການຄົນຊ່ອຍຢູ່ບໍ່ໝິງ? ຕ້ອງການຄົນຊ່ອຍ. ແດດກໍຮ້ອນ ຮ້ອນ. ແປງໃຫ້ກິນ. ແມ່ນໃຜມາລົກກ້າດຳນາຊ່ອຍແຫຼະ ຊິເຮັດເລືອດແປງສູ່ກິນ ນ້ອງໝິງເພິ່ນວ່າ. ມາເດີ ມາເດີສຸເຈົ້າ. ວ່າຊິໄດ້ດຳນາ ມື້ນີ້ບໍ່ໄດ້ດຳຊ້ຳທຸກຄົນ ມາຫຼົກກ້າເບິດ ກ້າບໍ່ພໍນາ ນ້ອງໜິງເພິ່ນວ່າມາຫຼົກກ້າໃໝ່ກ່ອນທຸກຄົນ. ຂຶ້ນເຮືອນກິນຢາແກ້ເຈັບເສັ້ນໂລດເດີ. ມັນຊິປວດບໍ່? ປວດໄດ໋. ໂອ້ຍ ບໍ່ເປັນຫຍັງດອກ ກ້ຳເລັກນ້ອຍ ເພາະວ່າ ເລັກນ້ອຍກໍປວດໄດ໋ ຫຼົກກ້ານະເຈ້. ຮອດໄຂ້ນ້ອຍພຸ້ນແຫຼະເນາະ. ເອົ້າ ມື້ຫຼົກກ້າມື້ແລກບໍ່ເປັນຫຍັງ. ເອີ ວານນີ້ເລັ່ງໃສ່ເດ້ຊະ ຄົນຜັດດຳນະ ປຸເມືອປວດແຂ້ງລະວ່າ. ຫົກແຂ້ງກໍບໍ່ຢາກຂຶ້ນບໍ່? ມັນເຄັ່ງ. ເຈ້ໂບມາຫຼົກຊ່ອຍວານນີ້. ເອີ ມັນໜຽວ. ມັນແລ້ວງານເດືອນ 3 ແລ້ວພັດຮ້ອນເນາະ. ຕອນບຸນເດືອນ 3 ຫາພັດໜາວພັດລົມ. ໂອ້ຍ ດີແລ້ວທີ່ມັນບໍ່ໜາວນະ. ເອີ ແຄ່ມັນໜາວນີ້ ໜາວ ໂອ້ ທໍລະມານແມ່ນບໍ່ ດຳນາແຊງນີ້. ບໍ່ຢາກລົງຮອດນ້ຳພຸ້ນເລີຍເນາະ. ເອົ້າ ມື້ຫຼົກກ້າມື້ແລກມັນໜາວໄດ໋. ບໍ່? ມື້ດຳນາພັດຮ້ອນບັດນີ້. ທຸກຄົນ ຂຶ້ນມາເຊົາເມື່ອຍກິນນ້ຳກ່ອນ. ໂອ້ຍ ຮ້ອນ ແດດຮ້ອນກະດໍກກະເດຍ. ໃຫ້ນ້ອງມິງເພິ່ນມັດແລ້ວບັດນີ້ທຸກຄົນ ຫຼົກປະໄວ້ແລ້ວກໍໄດ້. ຂຶ້ນມາຖ້າກິນນ້ຳໃຫ້ມຽວ ໄປເອົານ້ຳບໍ່ທັນໄດ້ມາຊ້ຳທຸກຄົນ. ຮ້ອນເດ້ ເສື້ອກັບປຽກເບິດ. ມື້ນີ້ຫຼົກກ້າໄປກ່ອນທຸກຄົນ ມື້ອື່ນພຸ້ນແຫຼະຈັ່ງຊິໄດ້ດຳ. ມຽວເພິ່ນຊິລົງຫຼົກກ້ານຳແລ້ວທຸກຄົນ ເຫັນປ່ຽນເຄື່ອງແລ້ວນີ້. ນີ້ສົງໄສເພິ່ນຊິລົງກ໋ວຍຕຽວ ປ່ຽນເຄື່ອງແລ້ວ ອັນນີ້. ຖ້າໄດ້ກ້ານີ້ຈ້າງຄົນ ແລ້ວກະເດັກນ້ອຍມາຊ່ອຍແດ່ນີ້ ແລ້ວໄດ້ນີ້ ມື້ອື່ນນີ້ເນາະ ມິງເນາະ. ແມ່ນ ບໍ່ແລ້ວກໍຍັງໜ້ອຍໜຶ່ງ. ເອີ ກໍຍັງດີ ນັ້ນແຫຼະ ມັນກໍຫອມໄປນຳ. ແມ່ນ. ເກີບອີເຕີຄືເປັນຕາແພງຢູ່ວະ. ມາ ຊິລົງແລ້ວບໍ່ດຽວນີ້? ລົງຊ່ອຍຢູ່ ຈັກສາມມັດ ສາມມັດກໍດີໃຈນະ. ໂອ້ຍ ໂອ້ຍ ໄດ້ແຮງເດ້. ມິງມາແມ່ ມາກິນນ້ຳເຢັນນີ້. ຊິຫຼົກກ້າແລ້ວກໍຊິຂຶ້ນໄປຊາຫົວນະ ເຂົາວ່າ. ຊານະ ຊາຫົວ. ໝາກອັນນີ້ ເອື້ອຍຄືກັນຫັ້ນແຫຼະ ກິນໄດ້ນະ. ທຸກຄົນ ນ້ອງມຽວເພິ່ນຊິລົງຫຼົກກ້າ. ມື້ວານນີ້ດຳແມ່ນບໍ່? ທັງດຳທັງຫຼົກວານນີ້. ແມ່ນ ປຸ້ມເຕັມທີ່. ອັນນີ້ເປັນໝາກສົ້ມສ່ຽວທຸກຄົນ. ນີ້ ມຽວນັ່ງຢູ່ເຊົາເມື່ອຍຢູ່ກົກສົ້ມສ່ຽວ. ກະໂຕເປືອກມັນນີ້ນະທຸກຄົນ ສົ້ມ. ໃນມັນກໍຝາດ ໃນມັນລະຊິເປັນຝາດໆ ດຽວຊິຊີມເບິ່ງທຸກຄົນ. ນັ່ງເຊົາເມື່ອຍທຸກຄົນ ມາຊີມໝາກສົ້ມສ່ຽວ. ໃບມັນກໍເອົາໄປຕົ້ມໃສ່ອັນ ໃສ່ເນື້ອ ນ່ອງງົວເນາະ. ເວົ້າແລ້ວກໍຢາກກິນຕົ້ມນ່ອງງົວດ້ວຍກັນ. ມັນຢາກ ເອີ ໃນມັນຄືນ້ອຍແທ້. ມັນອ່ອນຕິ. ໂຕນີ້ຝາດແຮງ. ເດ ໃນມັນ ເອີ ຂອງມຽວ ຕ້ອງເອົາໂຕຕຶງໆ. ຢື້ເອົາເລີຍທຸກຄົນ. ໝາກງ່ອນມັນກິນກັບອັນແຈ່ວແຊບ. ລົກກ້າໄວຂະໜາດສອງຜົວເມຍນະ. ໂອ້ ຄົນຕຶງເລີຍ ເຕັງໜຶ່ງ ເຕັງໜຶ່ງບ້ານນາວາງເຮົາເລີຍບໍ? ຕູ້ໄປໃສນີ້ນະ? ເດ້ ຕູ້ອັນນັ້ນ ຕູ້ປິວ. ເຈ້ນ້ອຍໄປໃສ ກໍອອກໄປຄືບໍ່ເຫັນ? ເອີ ມ້ຽນເຮືອນລາວ ລາວຊິໄປໜອງບົກ. ນີ້ທຸກຄົນ ເຄີຍກິນບໍ່? ໂຕນີ້ກະຕຶງ ໂຕນີ້ເຖົ້າແລ້ວໝຽວເນາະ. ເຖົ້າ ບໍ່ແມ່ນຕຶງທຳມະດາ ເຖົ້າແລ້ວໂຕນີ້. ງົວໂຕຜູກໄວ້ໃສສະໝິງ? ຂ້າງໜ້າ. ດິນຄືມ່ວມແທ້ ດິນມ່ວມອີ່ຫຼີ. ບັດດຳນາແລ້ວບ່າວກົບກໍຮອດບໍ່ມາໃກ້ເນາະ. ໂພດຊະ. ເຮັດກິນລະບໍ່ ອັນຂຽດ ອັນຕາໝ່ອງເຮົາມື້ຄືນນີ້ໝຽວ? ຍັງ ບໍ່ເຊື່ອຄືບໍ່ປຸ ເອີ ຄຳໄດ້ຄວາມມາຫຼາຍເນາະ. ຂຽດໃຫຍ່ກໍຫຼາຍໆນະ ຂຽດໂຕໃຫຍ່ເນາະ. ຫາຂຽດນ້ອຍຫາບໍ່ຢາກມີ ຂຽດອັນນັ້ນແຕ່ວ່າມັນໂຕໃຫຍ່ນະ. ມັນຖືເປັນຫຍັງຄັກ ຈະວ່າຢາກ ແອ່ນ ດິນຢາກແອ່ນ ດິນແລ້ວ ກຳຮາກຫຼາຍ. ຮາກຫຼາຍອີ່ຫຼີ ດຳໃສ່ນີ້ຄືນເລີຍນະ. ໃຄແນ່ມາທາງພີ້ເຮັດມັດໃຫຍ່ໄດ້. ອ້າວ ລົງນາອີກແລ້ວງົວຊັ້ນນັ້ນນະ. ຈັກໜ້ອຍເຂົາກໍໄໝດອກ ເຈົ້າຂອງນາເຂົານະ. ເຈົ້າຂອງລາວຍັງເປັນຊາວບ້ານຄັກ. ເອີ ເຈົ້າຂອງນານະ. ເດັກນ້ອຍມາແຕ່ໂຮງຮຽນແລ້ວ. ຢ່າວ່າແຕ່ໄປຫຼິ້ນເດີພີ່ນ້ອງ ລົກກ້າກໍເປັນ ດຳນາກໍເປັນ ເປັນທຸກຢ່າງ. ອັນນີ້ແຫຼະສາວບ້ານໆນະເນາະ. ຕອນນັ້ນຍັງບໍ່ມີແຟນ. ໂພດຊະ ໂສດກໍໂສດແທ້ໆ ຈັກປີລະ. ຕ້ອງການແຟນດ່ວນ ເພາະວ່າ ຕ້ອງການຍາມເຮັດວຽກດຳໄຮ່ດຳນາເດີທຸກຄົນເດີ ມາເດີ. ເປີດຮັບເດີຕອນນີ້ນະຕິ ແລ້ວນາລະປິດຮັບ ປິດຮັບແລ້ວກໍພ້ອມເລີກລາ ເອົາ ເວົ້າຫຍອກ ເວົ້າຫຍອກ ເວົ້າຫຍອກ. ຄືຊິບໍ່ມີໃຜດອກມາ ເຂົາເຈົ້າບໍ່ຢາກເຮັດວຽກ ບໍ່ຢາກດຳໄຮ່ດຳນາແລ້ວທຸກມື້ນີ້ຮະ. ດຳແຕ່ປີນີ້ແຫຼະ ປີໜ້າກໍບໍ່ດຳແລ້ວ. ຂາຍເອົາບໍ່? ແມ່ນແລ້ວ ລອງເຮັດຊະເນາະ. ເຮົາລູກຊາວນາກໍເລີຍໄດ້ເຮັດ. ໃຜຢາກມາລອງເຮັດນາກໍມາໄດ້ເດີ ຂ້ອຍຊິສອນ. ຂ້ອຍມີວິທີບໍ່? ມາລອງທຸກລອງຍາກເບິ່ງຕິ. ໂອ້ຍ ກໍບໍ່ປານນັ້ນຕິເວາະ. ບໍ່ໄດ້ທຸກນະ ມ່ວນ ແຮງມ່ວນ ເຮັດນານະ. ຄັນຄົນຫຼາຍກໍມ່ວນ ຄັນຄົນໜ້ອຍກໍບໍ່ມ່ວນປານໃດ. ອົດເອົາເນາະ ຄັນປີໜຶ່ງມີສອງເທື່ອ ເຮັດນາປີກັບນາແຊງຫັ້ນ. ແມ່ນ. ອິນເຕີ ໄປໄລ່ງົວແດ່ລະ ໄລ່ງົວໃຫ້ປ້າແດ່. ຫ້າງຫຼາຍ ຖອກຍາກ. ຄົນນັ້ນໄດ້ສັກກະໂລກາຊ່ອຍບໍ່? ຄົນນັ້ນບໍ່ມີເນາະ ຄົນນັ້ນບໍ່? ເອົາຜັກປອດຂຶ້ນຢ່າງດຽວ. ນ້ອງມີ ນັບໝາກນີ້ລະໄວຂະໜາດ. ໄດ້ຈັກໝາກແລ້ວ? ຫຼາຍເຕີບແລ້ວ 20 ແລ້ວນີ້ 20 ປາຍ. ຕະກີ້ນະ ສະໂນລາວໄປລົກກ້າຮັບຈ້າງໃຫ້ແມ່ເຮົາຕະກີ້. ໝາກໃຫຍ່ທີ່ສຸດ ໝາກໃຫຍ່ ລາວໄດ້ 50 ໝາກ ອີ່ແມ່ໃຫ້ລາວ 100 ເລີຍ ໃຫຍ່ແຮງ. ສອງໂຖງຄູນ ຄູນໜ້ອຍເລີຍ ໃຫຍ່ແບບ ເບິດມື້ 50 ໝາກ ມັນໃຫຍ່ແຮງ. ເຮົາບໍ່ດຳເລີຍ. ເອີ ເຮົາດຳແຕ່ກະໝາກກ້າເຮົາ ເຮົາຍ້ອງຖືກມັນໜັກ. ອີ່ແມ່ມັນແຮງໜັກ ໝາກໃຫຍ່ບາດນີ້. ເອີ ລາວໄດ້ 50 ໝາກ 60 ໝາກ ໃຫ້ 100 ໄປເລີຍພຸ້ນລະ ເບິດມື້ໄດ້ ໄດ້ສ່ຳນັ້ນ. ໃຈບາບລາວເລີຍ ເນາະ ໝາກຊ້າໄດ້ ໝາກໃຫຍ່ຢູ່ເຮີ້ຍ ແຮ. ທຸກຄົນ ລືມຄຣີມກັນແດດນັ້ນລະ ໃຫ້ນ້ອງມິງມັດ ແລ້ວກະຊິພາກັນຂຶ້ນເຮັດຢູ່ເຮັດກິນ ກິນເຂົ້າທ່ຽງທຸກຄົນ ຕອນແລງຈັ່ງເວົ້າກັນໃໝ່. ເວົ້າຫຍັງ ເວົ້າຫຍັງບໍ່ໄດ້ລົງດອກຕອນແລງຫະ ມື້ອື່ນຈັ່ງວ່າກັນໃໝ່ເນາະ. ຊິຂຶ້ນກິນເຂົ້າເຮັດຢູ່ເຮັດກິນທຸກຄົນ ມື້ອື່ນນີ້ໄດ໋. ໂອ້ຍ ໝໍທີສີ່ບໍ່ມີ ເພິ່ນຊິໄປງານ. ເອີ ແມ່ນແລ້ວເນາະ. ເອີ ງານໃສນະ ສະດື. ເພິ່ນວ່າຈະໄປຕັ້ງແຕ່ມື້ນີ້ພຸ້ນ ໝໍທີສີ່ນັ້ນນະ. ຄືເດັດແທ້. ມີເອົາຂຶ້ນມາແລ້ວແມ່ ເອົານ້ຳມາກິນແດ່ ລືມລະຫະ ເອົານ້ຳລົງໄປໃຫ້ມິງກິນລະຫະ ມື້ກີ້ນີ້. ກິນນ້ຳອີກແລ້ວທຸກຄົນ ມັນຮ້ອນ ອາກາດມັນຮ້ອນຫຼາຍ ມັນຕ້ອງໄດ້ກິນນ້ຳຕະຫຼອດ. ຫາມິງຕາກ້າໃຜຊະໂຕນະ? ເຂົາມາລົກບ່ອນນັ້ນນະ. ເອີ ແຕ່ວ່າທາງນັ້ນນະລົກງ່າຍກໍໄດ້ ບໍ່ ມັນເປັນດິນຊາຍ. ໄດ້ຢູ່ບໍ່ 20-30 ມັດລົງໄປກີ້ນີ້? ໄດ້ 30 ປາຍມັດເນາະນີ້. ໄວເນາະ. ຕີກະຕີແທງໃນກໍເລີຍ. ມີຫຍັງໃນສົ່ງນະ? ປີ້ງບໍ່? ບົ້ງ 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 ສອງໂຕ. ໂອ້ ປາໂທ້ ແຄ່ແມ່ນຄົນຢ້ານນີ້ແລ່ນລະ. ເອີ ເອົາອອກແລ້ວແມ ເອົາໄວ້ກິນໃບເຂົ້າຕໍ່. ໂຕ ເບິດຫອຍແດງ ເພິ່ນຊິເອົາອັນບົ້ງນະມາກິນເຂົ້າຫາມິງເອີຍ. ໝູເຮົານາຍກະປີດນະ ມັນຢ້ານນະ ມັນຈົນໄຂ້ຜູ້ໃດເອີຍມິວເອີຍ. ປີດລູກຕົວອຸ່ນນີ້. ເອີ ມັນຢ້ານ ມັນກໍວ່າຢ່າງອື່ນມັນບໍ່ຢ້ານ ມັນຢ້ານແຕ່ອັນນີ້ຢ່າງດຽວ. ໂອ້ຍ ຄັນມັນມີອັນນີ້ນະ ມັນມາ ມັນບໍ່ໄດ້ລົກກ້າເລີຍ ມັນມາຊ່ອຍເຮົາແຕ່ ປາໂທ້ ເຮົາພັດບໍ່ໄດ້ຢ້ານເຮົາ. ເອື້ອຍກໍບໍ່ຢ້ານບົ້ງ ຄັນປີງນີ້ຍອມ ຍອມ ຍອມ ຍອມ. ເບິດທຸກໄຮ່ແລ້ວບໍ່? ຍັງກໍບໍ່ຫຼາຍດອກ ກໍຊິເຄຍລົງມື້ແລງ. ອໍ ມັນບາງເດ້. ເອີ ມັນບໍ່ມີ. ເອີ ໃຫ້ເຈົ້າເຄຍອອກຊະມື້ແລງ. ມື້ອື່ນພັດດຳນານຳກັນເບິດທຸກຄົນ ມື້ອື່ນຈັ່ງບໍ່ໄດ້ ກູກໍດັກ ກູກໍດັກ ມັນຈັ່ງບໍ່ໄດ້ອັນນັ້ນ ຊ່ອຍກັນ. ແລ້ວລະ ແລ້ວລະກໍສະບາຍ. ຈິງໆ ມັນໄດ້ 200 ບໍ່? ໄດ້ 100 ດຽວ ມື້ແລງຊິມາຢູ່. ເຂົາຈົກຄອງໃໝ່ໄປຮອດໃສວະ? ໂອ້ ອ້ອມເລີຍເດ້ເຈ້ ອ້ອມ ຮອດນາພຸ ອ້ອມນາຊຸມເຮົາເລີຍ. ອ້ອມມາເລີຍ ຮອດນາພຸ ຄັກແລ້ວເນາະແບບນີ້ ຕໍ່ທີ່ບັດໄດ້ ໄປຂຶ້ນບັດນີ້ ມື້ນີ້ຊິເຮັດຫຍັງໃຫ້ກິນ? ແກງໜໍ່ໄມ້ ແກງໜໍ່ໄມ້ທຸກຄົນ ສະຫຼັດ ກິນແຕ່ແນວບໍ່ມີ. ໄປ ອາຫານຫຼູໄດ້ເຮີ້ຍ ຖືເອົາໄປຕຸກນ້ຳຫະ. ໄປທຸກຄົນ ບັດນີ້ຂຶ້ນໄປຫາເຮັດຢູ່ເຮັດກິນ ກິນເຂົ້າກັນ. ນ້ອງມິງເພິ່ນຊິແກງໜໍ່ໄມ້ສູ່ກິນກັບຍຳສະຫຼັດທຸກຄົນ. ຍຳໂຕ່ງເພິ່ນຕ້ອງໄດ້ໝາກແຂ້ງ ໝາກຜັກບົວລະພາໃດ໋. ໝາກຖົ່ວໝາກຂາງອີກ. ໄປທຸກຄົນ ບາດນີ້ຂຶ້ນໄປກິນເຂົ້າ. ກ້ອງແບບຫຍັງວະ. ມາເດີທຸກຄົນ ອາຫານກະແລ້ວແລ້ວ ວ່າຊິແກງເຫັດເຟືອງໃສ່ໜໍ່ໄມ້. ໜໍ່ໄມ້ບໍ່ໄດ້ ກະເລີຍແກງແຕ່ເຫັດເຟືອງມື້ນີ້ ແລ້ວກະມີຍຳສະຫຼັດມານຳ ແລ້ວກະນ້ອງມິງເພິ່ນລວກຊີ້ນທຸກຄົນ. ໂອ້ຍ ອັນນີ້ກະ ເປັນເຈົ້າມື ລົງມາແຕ່ພຸ້ນ. ໃຈດີ ນ້ອງຫຼໍ່ໃຈດີ. ເອົາໄມ້ຖູມາແດ່ເອີຍມິງ. ນີ້ທຸກຄົນມາກິນເຂົ້າຊຸມກັນມາ. ເອົາລົງ ໄອ້ຫຍ້າລາວຈອງຜູ້ດຽວເລີຍຈານໜຶ່ງນະ ເກີນໄປແລ້ວ ເກີນໄປແລ້ວ. ເຂົ້າມາແດ່ ເຊີງໝໍ ໂພດຫຼາຍ. ບໍ່ ຄັນບໍ່ເອີ້ນຊິບໍ່ກິນນຳອີກໄດ໋. ຖ້າໃຫ້ເອີ້ນໄດ້ເຮີ້ຍ. ໂອ້ຍ ຕຽງນີ້ແຫຼະ ປີ້ນຢູ່ນີ້ນະ. ບໍ່ປີ້ນດອກນະ. ເອົາອອກຈາກຜ້າກະໂຕກບາດນີ້. ຍັງມາເບິ່ງໃກ້ໆ ແມ່ທຸກຄົນ ມີແກງເຫັດນຳ. ເຫັດລະໂງກ ພີ່ນ້ອງເອີຍ ເຫັດລະໂງກ ເນາະ ປ້າ ອີ່ຫຼີໄດ໋. ເຫັດລະໂງກ ເຫັດລະໂງກນີ້ມາອອກໃນເຟືອງ. ຍາມນີ້ຜູ້ໃດໄດ້ກິນແກງເຫັດລະໂງກນີ້ມັນສຸດຍອດແລ້ວເດີ. ຈານລະນ້ອຍຜູ້ດຽວເດີ. ໂອ້ຍ ສຽງຫົວເອີຍ ລົງຈານ. ມີແນວກິນຕ້ອງບໍ່ເອີ້ນບ່າວກົບເນາະ ໄທເຈົ້າກໍໄດ້ ຢູ່ຮ່ອງນ້ອຍ ບໍ່ເຫັນໜ້າລາວ ດຳໄຮ່ດຳນາກໍເອີ້ນລາວແດ່. ເຫັນວ່າ ລາວແຮງບໍ່ມາໂລດໄດ້ ລາວບໍ່ຢາກລົງນ້ອງທີ່ຕົມ ກະເປົາຂ້ອຍນີ້ເຮີ້ຍ ເທິງເຮືອນ ໃຜກິນ ເອີ ນ້ອຍ ເຈາະໃຈພໍ່ໃຈແມ່ ບໍ່ແມ່ນຂ້ອຍໄດ້ ຫອມນີ້ ນີ້ ເຈລະນ້ອຍ ແຊບ ຊອດປຸດ. ມາເດີ ມາເດີທຸກຄົນ ກິນເຂົ້າ ເຮັດວຽກແລ້ວກໍກິນເຂົ້າໄດ້ບັດນີ້. ຕອນເຮັດວຽກຫັ້ນຄືມີແຕ່ສາມຄົນວ່າເຮົາ. ແມ່ນແຫຼະ ກອງນີ້ເຮົາຄືຫຼາຍແທ້. ສະໝັກ ເວົ້າຫຍອກເດີ ເວົ້າຫຍອກກັນ. ຍ່າງລັດເມືອແຫຼະ. ໂອ້ຍ ມື້ອື່ນຍັງມີຢູ່ ມາດາມກໍໄດ້. ໄດ້ຄັບ ມື້ອື່ນເນາະ. ມື້ອື່ນເຊົ້າເດີ. ໂດຍ ແຕ່ເຊົ້າໆ 5 ໂມງ. ຍ່າງອອກມາເລີຍ. ເອີ ມັນໃກ້ ຍ່າງໃກ້ເຮີ້ຍ ຍ່າງໃກ້ກວ່າເນາະ. ລັດມັນນີ້ກໍແມ່ນໂລດ. ອັນນີ້ໜ້າເຮົາອະ. ໂອ້ຍ ຢ່າໃຫ້ໄດ້ໄປຮັບໄປຫຍັງຮ້ອນ. ບ້າບໍ? ບໍ່ແມ່ນບໍ? ເອົາແລ້ວ ຊ່າງເວົ້າຫຼາຍ. ໂຕກິນຫຍັງມື້ກີ້ນີ້? ຮະ? ອອກມາຈາກປາກ ປາກເຕັມ. ບໍ່ແມ່ນ. ມີຫຼັກຖານຢູ່ເດີ. ໝູ່ຫັ້ນມາກວດເບິ່ງຊີ້ ບໍ່ແມ່ນໂຕເອງບໍ? ບໍ່ນະ ຂ້ອຍກໍຄືວ່າຂ້ອຍປົງຢູ່ເຈ້ ບໍ່ແມ່ນດອກ ຂ້ອຍວ່າມັນຫຼຸດຈາກປາກເຈົ້າ. ບໍ່ ບໍ່ນະ. VR ມາເລີຍ ເອົາ VR ມາ. ເອີ ໄອ້ງາ ໄອ້ງາ ໂທດ ໂທດດ້ວຍນະ. ມີແລ້ວ ມີແລ້ວ ເຈົ້າໄວ້ແລ້ວ. ເອີ ບໍ່ ເຈົ້າເອີຍ ເຈົ້າເອີຍ ຂ້ອຍຊິ ເຈົ້າກໍຖືກໄມ້ຊະເນາະ. ເອົາແຊບໆເຮີ້ຍ ໃຈເຈົ້າຂອງເດ້. ບໍ່ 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 ວາງໃຈ ວາງໃຈ. ມາທຸກຄົນ ງ່າຍໂດລະ ຫິວ ຫິວແຮງມື້ນີ້ ຫິວ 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 ຫິວ. ລົງໄປອັນ ຈັງຊັ້ນ ກິນເຂົ້າ ລົກກ້າ ຊ່ວຍນ້ອງໝິງ ເພິ່ນກໍແກງເຫັດສູ່ກິນມື້ນີ້ກັບຍຳສະຫຼັດ ລວກເນື້ອ ລວກຊີ້ນນຳ ແຊບ. ກິນດີໆເດີເຮີ້ຍ ກໍຍັງເຈັບນະ. ເປັນຈັ່ງໃດ? ເວົ້າຢອກ ຂໍເລກນຳເລີຍຊະໄປ. ເປັນຫຍັງຄືຊິເຈັບ? ເວົ້າຢູ່ ໄດ້ວ່າບໍ່ຄຽມ ຫົວຍັງຜິດຢູ່. ເອີ ນ້ອຍ ມື້ແລງເຈົ້າກໍລ້ຽງແລ້ວຫວາ? ແນ່ນອນ. ເຈົ້າໄດ້ມາເນາະ. ປອກແປກ ປອກແປກ ປອກແປກ. ບໍ່ ເຈົ້າໄດ້ຕົວເດັດບໍ່? ລາວຖືກເລກ. ເຮີ້ຍ ອີ່ຕົນເຂີຍໃໝ່ເດ້ເນາະ. ໂອເຄທຸກຄົນ ຄລິບໜ້າພໍ້ກັນໃໝ່ເດີ. ຢ່າລືມກົດໄລ ກົດແຊ ກົດຕິດຕາມແດ່ເດີ. ຖ້າໃຜເປັນ FC ເຊີງເໝີນະ ຕິດຕາມຊ່ອງມິວມິວແດ່ເດີ. ມິວມິວສາວຄຳມ່ວນແດ່ເດີ. ຂອບໃຈ ຕິດຕາມໃຫ້ເພິ່ນແດ່. ຂອບໃຈລ່ວງໜ້າ. ຄັນຕິດຕາມແລ້ວກໍແຊັດມາຫາຂ້ອຍ. ເອີ ຂ້ອຍຊິເອົາອັນນັ້ນໃຫ້. ເອົາຫຍັງ? ເອົາຫຍັງກໍຢ່າ. ຄລິບໜ້າຈັ່ງຮູ້ກັນ ຄລິບໜ້າຈັ່ງຮູ້. ໂອເຄ ບາຍບາຍ. ເອົ້າ ກິນຮອດໂປ້ມືເຈົ້າຂອງໄປແຊບຫຼາຍບາດນີ້. ໂອ້ຍເນາະ ວັນໄຊ ເນີມັງ ເອີ ເນາະ ນັບຄົນບໍ່? ແມ່ນຫຍັງ? ເອົາ 360 ອົງສາໄປເລີຍ.